ອັນນີ້ບ່ອນໄມ້ເຂົາສູບຢາເດ້ ເພາະວ່າຕອງເຂົາສູບຢາ. ບ້ານນອກກໍຄືບໍ່ມີການສູບຢາ ກໍຄືແບບມັນມີໃບຕອງເດ້ວ່າ ເພາະວ່າມັນໃຫ້ຫ່ຽວໄວ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນ ຍິນດີຕ້ອນຮັບມາສູ່ຊ່ອງເບົາລິງຊົນນະບົດຄືເກົ່າ. ຕອນນີ້ອັບເດດຂອງໝູ່ບ້ານແຫ່ງໜຶ່ງໃນຊົນນະບົດ ເພາະວ່າຕອນແລງໃດທຸກຄົນເອີຍ ໄປຮັບເບິ່ງຮັບຊົມກັບວິຖີຊີວິດຂອງເຂົາເຈົ້າຕຳເຂົ້າ ແລະ ອາບນ້ຳ ໝູ່ບ້ານບ່ອນຈຸດໝາຍຂອງເຂົາເຈົ້າຫຼິ້ນຢູ່ໝູ່ບ້ານແຫ່ງໜຶ່ງ. ຈັ່ງໃດກໍມາຕິດຕາມ. ທັກທາຍສະບາຍດີຍາມແລງທຸກຄົນ ຕອນນີ້ຢູ່ໝູ່ບ້ານແຫ່ງໜຶ່ງຊົນນະບົດຄືເກົ່າເດ້. ອັນນີ້ບ່ອນໄມ້ເຂົາສູບຢາເດ້ ເພາະວ່າຕອງເຂົາສູບຢາ. ບ້ານນອກກໍຄືບໍ່ມີການສູບຢາ ກໍຄືແບບມັນມີໃບຕອງເດ້ວ່າ ເພາະວ່າມັນໃຫ້ຫ່ຽວໄວ. ອັນນີ້ກໍຄືຜູ້ສາວມາອາບນ້ຳແຕ່ທະເລເດ້ນີ້. ອັນນີ້ບ່ອນເຂົານັ່ງພື້ນ ເຂົາຢາກໄດ້ຜົວເດ້ ເພາະວ່າສາມສາວຍັງບໍ່ທັນໄດ້ຜົວ ເພາະວ່າໝູ່ເອງກໍໄດ້ຢູ່ ແຕ່ຈຸນີ້ຍັງບໍ່ທັນໄດ້. ເວົ້າພື້ນຢາກໄດ້ຜົວນີ້ ອັນນີ້ກໍຢາກໄດ້ຜົວ ອັນນີ້ມັນມີແລ້ວ. ແມ່ຈະໄດ້ຜົວໄດ້. ໄດ້ຜົວໝູ່ບ້ານນີ້. ນີ້ບ່ອນຈຸດເຂົາຫຼິ້ນກະຕໍເດ້ ເພາະວ່າຕອນແລງນີ້ກະເຂົາເຈົ້າຫຼິ້ນໝູ່ບ້ານນີ້ກະມີແຕ່ຈຸດນີ້ແຫຼະ. ນີ້ຄືງົວຊາວບ້ານເດ້ ເພາະລະດູນີ້ແລ້ວເຂົາເຈົ້າລ້ຽງ ມີຄອກເດ້ ເພາະຍາມລະດູນີ້ເຂົາສັກໄຮ່ສັກນາຂອງໝູ່ບ້ານນີ້ກະ. ອັນນີ້ບ່ອນຈຸດມີສັນຍານໂທລະສັບໃນໝູ່ບ້ານໄປເລີຍ. ອັນນີ້ບ່ອນໄມ້ເຂົາສູບຢາເດ້ ເພາະວ່າຕອງເຂົາສູບຢາ. ບ້ານນອກກໍຄືບໍ່ມີການສູບຢາ ກໍຄືແບບມັນມີໃບຕອງເດ້ວ່າ ເພາະວ່າມັນໃຫ້ຫ່ຽວໄວ. ນີ້ບ່ອນຈຸດເຂົາຫຼິ້ນກະຕໍເດ້ ເພາະວ່າຕອນແລງນີ້ກະເຂົາເຈົ້າຫຼິ້ນໝູ່ບ້ານນີ້ກະມີແຕ່ຈຸດນີ້ແຫຼະ. ອັນນີ້ກໍຄືຜູ້ສາວມາອາບນ້ຳແຕ່ທະເລເດ້ນີ້. ເພາະຢູ່ຫັ້ນແມ່ນໝູ່ບ້ານນີ້ເຂົາຕຳເຂົ້າ ວິຖີຊີວິດຂອງເຂົາເຈົ້າແມ່ນຄົນດອຍປາ ກໍຄືຊ່ຳນີ້ແຫຼະທຸກຄົນ ເພາະວ່າອາໄສເຫື່ອແຮງຈັ່ງໄດ້ກິນເດ້. ອັນນີ້ບ່ອນເຂົານັ່ງພື້ນ ເຂົາຢາກໄດ້ຜົວເດ້ ເພາະວ່າສາມສາວຍັງບໍ່ທັນໄດ້ຜົວ ເພາະວ່າໝູ່ເອງກໍໄດ້ຢູ່ ແຕ່ຈຸນີ້ຍັງບໍ່ທັນໄດ້. ເວົ້າພື້ນຢາກໄດ້ຜົວນີ້ ອັນນີ້ກໍຢາກໄດ້ຜົວ ອັນນີ້ມັນມີແລ້ວ. ແມ່ຈະໄດ້ຜົວໄດ້. ໄດ້ຜົວໝູ່ບ້ານນີ້.